ທຸກຄົນ ຄລິບນີ້ຊິມາຟັງບ່າວກຽວເນາະ ລັດຖະບານນີ້ ຢາກປ່ຽນຊື່ນະຄອນປາກເຊມາເປັນນະຄອນຄຳໄຕ ສີພັນດອນ ມາປ່ຽນເພື່ອຫຍັງເນາະ. ດຽວເຮົາໄປຟັງຄລິບນຳກັນ ແລ້ວເຮົາຈຶ່ງມາສະຫຼຸບນຳກັນເນາະ ວ່າລັດຖະບານລາວນີ້ຢາກປ່ຽນຊື່ນະຄອນປາກເຊນີ້ມາເປັນຊື່ນະຄອນຄຳໄຕ ສີພັນດອນນີ້ເພື່ອຫຍັງ. ເອົາ. ໃນຂະນະທີ່ທົ່ວໂລກນີ້ໃຫ້ຄວາມສຳຄັນກັບການແກ້ບັນຫາເລື່ອງຂອງນ້ຳມັນ, ແຕ່ລັດຖະບານລາວບໍ່ແມ່ນເນາະ, ພະຍາຍາມທີ່ຈະປ່ຽນຊື່ເນາະ ຈາກນະຄອນປາກເຊເປັນນະຄອນຄຳໄຕ ສີພັນດອນ. ປ່ຽນເພື່ອຫຍັງເນາະ? ປ່ຽນແລ້ວປະຊາຊົນຢູ່ດີກິນດີມີສຸກກະປ່ຽນເນາະ, ແຕ່ຖ້າປ່ຽນແລ້ວປະຊາຊົນຍັງທຸກຍາກລຳບາກເນາະ, ຖະໜົນຫົນທາງຍັງບໍ່ດີຂຶ້ນ ກໍບໍ່ຕ້ອງປ່ຽນເນາະ. ລ່າສຸດນີ້ກະປານນັ້ນວ່າລົນນະລົງໃຫ້ຄົນລາວນີ້ຫັນມາໃຊ້ລົດໄຟຟ້າເນາະ, ແຕ່ວ່າລົດໄຟຟ້າຂຶ້ນລາຄາ 20% ເອົາເຂົ້າໄປເນາະ. ມັນກະຊິຊື້ໄດ້ຢູ່ດອກ ອັນຄົນເຂົາມີເງິນນະ, ແຕ່ຄົນທຸກຄົນຍາກນີ້ມັນຊິຊື້ບໍ່ໄດ້ເນາະ, ມັນບໍ່ມີເງິນ. ແລ້ວກະຄົນລາວເຂົາກະບໍ່ໄດ້ປັບໂຕໄວປານນັ້ນເນາະ, ຄົນລາວເຂົາບໍ່ໄດ້ມີເງິນທີ່ຈະໄປຊື້ລົດໄຟຟ້າມາໃຊ້ກະທັນຫັນ. ມັນຕ້ອງໃຊ້ເວລາ, ມັນຕ້ອງມີການປັບໂຕ, ມີການວາງແຜນ. ບ່ອນສາກລົດກະບໍ່ມີ, ອີ່ຫຍັງກະບໍ່ມີ, ຖະໜົນຫົນທາງກະບໍ່ດີ, ປານນັ້ນໃຫ້ເຂົາໃຊ້ລົດໄຟຟ້າ. ລົດໄຟຟ້າມັນໃຊ້ໄດ້ ມັນກະຕ້ອງມີບ່ອນສາກແມ່ນບໍ່ທຸກຄົນ? ບໍ່ແມ່ນຊື້ມາແລ້ວຫາບ່ອນສາກຍາກກະຄືເກົ່າ. ອັນນີ້ກໍເປັນບັນຫາໜຶ່ງເນາະ ກໍຄືລົດໄຟຟ້ານີ້ ກໍແມ່ນຢູ່ດອກ ຜູ້ມີເງິນເນາະ ກໍສາມາດຊື້ໄດ້ ແຕ່ກໍໄດ້ຍິນຂ່າວວ່າລົດໄຟຟ້າກໍຂຶ້ນເປີເຊັນແລ້ວເນາະ. ກໍຄືມັນເວົ້າຫັ້ນແຫຼະເນາະ ເອົາໄປສາກຢູ່ໃສ ເຫັນບໍ່? ບໍ່ແມ່ນເອົາມາແລ້ວສຽບໃສ່ໄຟຟ້າໂລດເນາະ ມັນບໍ່ແມ່ນເນາະ ມັນກໍຕ້ອງມີບ່ອນສາກລົດໄຟຟ້ານະ. ລົດໄຟຟ້າເນາະ ເອົາມາໃຊ້ໄດ້ໃນເວລາກໍຄືໄປວຽກໄປການໄປງານເທົ່ານັ້ນເນາະ ແຕ່ມັນບໍ່ສາມາດໄປເຮັດໄຮ່ເຮັດສວນໄດ້ ເຮັດນາໄດ້ ລົດໄຟຟ້ານີ້ໄດ໋. ມັນບໍ່ຄືລົດກິນນ້ຳມັນເນາະ ເພາະວ່າມັນບໍ່ໄດ້ແຮງປານນັ້ນ ໄປໄຖນາໄດ້ເນາະ ແມ່ນບໍ່? ກໍຄືມັນເວົ້າຫັ້ນແຫຼະ ປ່ຽນເພື່ອຫຍັງ? ນະຄອນປາກເຊນະ ປ່ຽນເພື່ອຫຍັງ? ກໍເພື່ອມັນຢາກຄອບຄອງໝົດເມືອງປາກເຊ. ພາກລັດເພິ່ນກໍຊິໄປປ່ຽນໃຫ້ເມືອງນີ້ນະ ຂຶ້ນກັບຕະກຸນຄຳໄຕ ສີພັນດອນໝົດເນາະ. ຄືມັນວ່າຄັນປ່ຽນ ເຮັດໃຫ້ປະຊາຊົນຢູ່ດີກິນດີເນາະ ອັນນີ້ມັນຊິແຮງຕື່ມຊ້ຳເນາະ. ການຊິປ່ຽນຊື່ນີ້ກະເຮັດໃຫ້ປະຊາຊົນເຂດເມືອງນັ້ນນະ ມີຄວາມຫຍຸ້ງຍາກຂຶ້ນອີກ. ຈັກຊິໄປປ່ຽນປຶ້ມສຳມະໂນຄົວ ທະບຽນອີ່ຫຍັງຕ່າງໆ ທະບຽນລົດແມ່ນບໍ່? ແຕ່ກ່ອນມັນເປັນນະຄອນປາກເຊເດ້ ທະບຽນທຸກຢ່າງແມ່ນບໍ່? ກໍຕ້ອງໄປປ່ຽນໝົດ ຈັກແຜນທີ່ໂລກອີກ ປ້າຍໂຄສະນາທຸກຢ່າງແມ່ນບໍ່? ຕ້ອງໄດ້ປ່ຽນເບິດແມ່ນບໍ່? ເຮັດໄປເຮັດມາແຮ່ງເຮັດໃຫ້ປະຊາຊົນມາເສຍເວລາອີກເນາະ. ບໍ່ແມ່ນແຕ່ເສຍເວລາເນາະ ເສຍເງິນເສຍຄຳຍ້ອນອີກນະ. ເອົ້າ ທຸກຢ່າງມັນຕ້ອງປ່ຽນ ມັນກໍຕ້ອງເສຍເງິນໝົດແຫຼະເນາະ. ບໍ່ແມ່ນເຂົາຊິວ່າປ່ຽນໃຫ້ຟຣີໆເນາະ. ທຸກຢ່າງກໍໄດ້ເສຍເງິນແມ່ນບໍ່? ກັບມາເຮັດບັດປະຈຳໂຕໃໝ່ແມ່ນບໍ່? ບ້ານເມືອງກໍຊິໄດ້ປ່ຽນຊື່ໃໝ່ໝົດແມ່ນບໍ່? ໂອ້ ຍາກ ຫຍຸ້ງຍາກໄປຫຼາຍເຕີບ ຊິໄດ້ປ່ຽນແບບນີ້ນະ ແມ່ນບໍ່? ບໍ່ແມ່ນຊິປ່ຽນໄດ້ແຕ່ທໍ່ເຈົ້າປ່ຽນຫັ້ນລະແລ້ວ ມັນບໍ່ໄດ້ແລ້ວເດ້ເນາະ ປະຊາຊົນເດ້. ທຸກຢ່າງນີ້ມັນກໍຕ້ອງມາປ່ຽນໃໝ່ໝົດແມ່ນບໍ່? ນີ້ແຫຼະ ຈຶ່ງເຮັດໃຫ້ປະຊາຊົນແຮ່ງນັບມື້ນັບບໍ່ພັດທະນາຂຶ້ນຊ້ຳ ແມ່ນບໍ່? ເຮັດໃຫ້ທຸກ ຄວາມຫຍຸ້ງຍາກຕື່ມໄປອີກ. ມັນບໍ່ສົມຄວນເນາະ ອັນນີ້ເນາະ. ສະນັ້ນລະ ຖ້າມັນປ່ຽນເປັນຊື່ຄຳໄຕແທ້ໆ ມັນສະແດງວ່າມັນເປັນຜູ້ຄຸມໝົດໃນເຂດນັ້ນເນາະ. ມັນຈະຄອບຄອງໝົດ ເພາະວ່າມັນຈະຂຶ້ນ ມັນຊິເອົາຂຶ້ນກັບມັນຜູ້ດຽວນະ. ສະແດງວ່າມັນຢາກເອົາຂຶ້ນມັນຜູ້ດຽວເລີຍໃນເມືອງນັ້ນນະ. ອັນນີ້ແຫຼະສາເຫດທີ່ມັນຢາກປ່ຽນຫັ້ນນະເນາະ ເພາະວ່າມັນຢາກປົກຄອງເຂດເມືອງຫັ້ນ ມັນສະເພາະມັນຜູ້ດຽວ. ມັນຄິດວ່າຄົນເຂດນັ້ນນະເຄົາລົບມັນ ເຄົາລົບທ່ານຄຳໄຕ ສີພັນດອນ. ທີ່ຈິງມັນບໍ່ໄດ້ຮູ້ວ່າເຂົາເຈົ້າບໍ່ໄດ້ມັກນາມສະກຸນໂຕນີ້ຈັກເທົ່າໃດວ່າ ມັນບໍ່ໄດ້ເຂົ້າໄປເບິ່ງໃນເຟສບຸກໃນຫຍັງ ເຂົາເຈົ້າເວົ້າ ເຂົາເຈົ້າດ່າເນາະ ອາດຈະຍັງບໍ່ເຫັນບໍ່ຈັກເນາະ ອັນນີ້ເນາະ.